ຍດີ, ຂ້າພະເຈົ້າຊື່ວ່າ ນາງຄຳວັນ ຄຳປານ, ນັກສຶກສາສາຂາຄູຟີຊິກປີ 1. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບປະຫວັດຫຍໍ້ຂອງທ່ານ ໄມເຄິນ ຟາຣາເດ, ເຊິ່ງຈະເປັນຈັ່ງໃດນັ້ນ ໄປຕິດຕາມນຳກັນເລີຍ. ທ່ານ ໄມເຄິນ ຟາຣາເດ ເປັນນັກຟີຊິກ ແລະ ນັກເຄມີສາດ ຜູ້ທີ່ຄົ້ນພົບກ່ຽວກັບກະແສໄຟຟ້າ ແລະ ເປັນຜູ້ຕັ້ງກົດຂອງເຄື່ອງຈັກເອເລັກໂທຣນິກທີ່ສຳຄັນ. ທ່ານໄດ້ປະດິດຄິດເຄື່ອງກຳເນີດໄຟຟ້າ ໂດຍທີ່ບໍ່ຕ້ອງໃຊ້ປະຕິກິລິຍາທາງເຄມີເປັນຄັ້ງທຳອິດ ຄືໄດນາໂມ, ເຊິ່ງເປັນຕົ້ນແບບຂອງເຄື່ອງກຳເນີດໄຟຟ້າໃນປັດຈຸບັນ, ເຊິ່ງນຳໄປສູ່ຄວາມກ້າວໜ້າ ແລະ ໃຊ້ຄຸນປະໂຫຍດຈາກໄຟຟ້າຢ່າງທົ່ວເຖິງ. ທ່ານໄດ້ຮັບການຍົກຍ້ອງເປັນບິດາແຫ່ງໄຟຟ້າ. ທ່ານ ຟາຣາເດ ເປັນນັກທົດລອງຜູ້ທີ່ມີຄວາມພະຍາຍາມ ແລະ ບໍ່ເຄີຍຫຍໍ້ທໍ້. ທ່ານຈຶ່ງມີຜົນງານທີ່ດີເດັ່ນທັງສາຂາຟີຊິກ ແລະ ເຄມີ. ທ່ານ ໄມເຄິນ ຟາຣາເດ ເປັນນັກວິທະຍາສາດຜູ້ທີ່ມີຊື່ສຽງທີ່ສຸດໃນຍຸກສະໄໝຂອງທ່ານ ແລະ ເປັນໜຶ່ງໃນນັກວິທະຍາສາດຂອງໂລກຕະຫຼອດການ. ແຕ່ທ່ານກັບໃຊ້ຊີວິດແບບລຽບງ່າຍ, ບໍ່ຄ່ອຍສົນໃຈສະແຫວງຫາຖານະທາງສັງຄົມ. ທ່ານຄືຕົວຢ່າງຜູ້ປະສົບຜົນສຳເລັດຢ່າງໃຫຍ່ດ້ວຍຄວາມມານະອົດທົນຢ່າງແທ້ຈິງ. ທ່ານ ໄມເຄິນ ຟາຣາເດ ເກີດເມື່ອວັນທີ 22 ກັນຍາ ປີ ຄ.ສ. 1791 ໃນບ້ານນ້ອຍແຫ່ງໜຶ່ງ ຊື່ວ່າ ນິວວິງທອນ ບາສ ຢູ່ທາງຕອນໃຕ້ຂອງທະວີບເອີຣົບ ປະເທດອັງກິດ. ທ່ານມີພີ່ນ້ອງສີ່ຄົນ. ທ່ານເປັນລູກຄົນທີສາມຂອງຄອບຄົວ. ພໍ່ຂອງທ່ານເປັນຊ່າງຕີເຫຼັກ. ຖານະທາງດ້ານຄອບຄົວຂອງທ່ານຍາກຈົນ. ທ່ານຈຶ່ງມີໂອກາດໄດ້ຮຽນແຕ່ຊັ້ນປະຖົມ. ທ່ານຈຶ່ງໄດ້ລາອອກຈາກໂຮງຮຽນເພື່ອຊ່ວຍຄອບຄົວຫາເງິນ. ເມື່ອທ່ານອາຍຸໄດ້ 14 ປີ, ທ່ານໄດ້ເຮັດວຽກໃນຮ້ານໜັງສືແຫ່ງໜຶ່ງ, ໂດຍເລີ່ມຕົ້ນຈາກການສົ່ງໜັງສືພິມ. ທ່ານ ຟາຣາເດ ເຮັດວຽກດ້ວຍຄວາມຕັ້ງໃຈ, ຂະຫຍັນຂັນແຂງ. ຫຼັງນັ້ນເຈົ້າຂອງຮ້ານຈຶ່ງເລື່ອນຂັ້ນໃຫ້ທ່ານໄດ້ເປັນຊ່າງຫຍິບປົກ ແລະ ແປງໜັງສື, ເຊິ່ງເປັນໂອກາດໃຫ້ທ່ານໄດ້ເຂົ້າເຖິງໜັງສືຫຼາຍໆປະເພດ ແລະ ຫຼາຍຢ່າງ. ໄມເຄິນ ຟາຣາເດ ເລີ່ມສົນໃຈວິຊາເຄມີ ແລະ ໄຟຟ້າ. ໜັງສືເຄມີທີ່ທ່ານມັກອ່ານແມ່ນ Conversation on Chemistry, ສ່ວນໜັງສືທີ່ກ່ຽວຂ້ອງກັບໄຟຟ້າທີ່ທ່ານມັກອ່ານແມ່ນ The Encyclopedia Britannica ເປັນຕົ້ນ. ນອກຈາກຈະມີຄວາມພະຍາຍາມມຸ່ງໝັ້ນໃນການອ່ານໜັງສືແລ້ວ, ທ່ານຍັງເປັນຄົນໜຶ່ງທີ່ມີຄວາມຈື່ຈຳດີ ແລະ ມັກຈົດບັນທຶກເນື້ອໃນສິ່ງທີ່ຕົນເອງເຂົ້າໃຈໄວ້ສະເໝີ, ເຮັດໃຫ້ທ່ານຮຽນຮູ້ໄດ້ຢ່າງວ່ອງໄວ. ເມື່ອທ່ານໄດ້ສຶກສາຮຽນຮູ້ຫຼາຍຂຶ້ນ, ທ່ານຈຶ່ງເກັບເອົາເງິນອັນນ້ອຍຂອງທ່ານ ເພື່ອໄປຊື້ອຸປະກອນ ແລະ ສານເຄມີ ເພື່ອເຮັດການທົດລອງ, ຈົນພິສູດໄດ້ວ່າ ທ່ານຄືຄົນໜຶ່ງທີ່ມີຄວາມຮູ້ທາງດ້ານວິທະຍາສາດ. ຄ.ສ. 1812 ທ່ານອາຍຸໄດ້ 20 ປີ. ທ່ານໄດ້ຮັບໂອກາດອັນສຳຄັນຂອງຊີວິດຢ່າງບໍ່ຄາດຄິດ ເມື່ອມີລູກຄ້າຮ້ານໜັງສືຄົນໜຶ່ງຍ່າງເຂົ້າໄປໃນຮ້ານ ແລະ ໄດ້ຟັງຄຳອະທິບາຍຂອງທ່ານ, ຈຶ່ງໄດ້ມອບບັດເຂົ້າຟັງຄຳບັນຍາຍຂອງເຊີ ອຳຟຣີ ເດວີ ສາດສະດາຈານແຫ່ງອັງກິດ ໃຫ້ໄມເຄິນ ຟາຣາເດ. ທ່ານໄດ້ເຂົ້າຟັງຄຳບັນຍາຍລວມມີທັງໝົດສີ່ຄັ້ງ, ເລື່ອງກ່ຽວກັບຄວາມເປັນກົດ, ເຊິ່ງເປັນເລື່ອງໃໝ່ທາງເຄມີໃນຂະນະນັ້ນ. ທ່ານຂຽນໜັງສືໂດຍອາໄສສິ່ງທີ່ທ່ານຈົດບັນທຶກໄວ້ໃນລະຫວ່າງການຟັງຄຳບັນຍາຍ, ເຊິ່ງຂຽນດ້ວຍມືຈຳນວນ 300 ໜ້າ, ແລ້ວໄມເຄິນກໍສົ່ງໄປໃຫ້ເດວີ. ເຊິ່ງເດວີໄດ້ອ່ານແລ້ວກໍມີຄວາມຊື່ນຊົມໜັງສືຂອງໄມເຄິນຫຼາຍ. ເມື່ອມີຄວາມຮູ້ຫຼາຍຂຶ້ນ, ທ່ານຈຶ່ງເກັບເອົາເງິນອັນນ້ອຍຂອງທ່ານ ເພື່ອໄປຊື້ອຸປະກອນ ແລະ ສານເຄມີ ເພື່ອເຮັດການທົດລອງພິສູດຢືນຢັນສິ່ງທີ່ທ່ານໄດ້ຮຽນຮູ້ຈາກໜັງສືນັ້ນ. ນອກຈາກນີ້, ທ່ານຍັງຫາໂອກາດເຂົ້າຟັງຄຳບັນຍາຍທາງວິທະຍາສາດໃນເລື່ອງທີ່ທ່ານສົນໃຈຂອງນັກວິທະຍາສາດຄົນສຳຄັນ ໄດ້ຈັດການບັນຍາຍເປັນບາງຄັ້ງຄາວທາງສາທາລະນະ, ໂດຍທ່ານມີອ້າຍເປັນຊ່າງຕີເຫຼັກ ຊ່ວຍເຫຼືອໃນເລື່ອງເງິນຄ່າບັດ. ທ່ານເຮັດວຽກໄປພ້ອມກັບຄວາມຕັ້ງໃຈສຶກສາຫາຄວາມຮູ້ ແລະ ເຮັດການທົດລອງດ້ວຍຕົນເອງ. ໃນປີດຽວກັນນັ້ນ, ເດວີໄດ້ຮັບອຸບັດຕິເຫດຈາກຫ້ອງທົດລອງ, ເຮັດໃຫ້ເຂົາຂຽນໜັງສືບໍ່ສະດວກ. ເຂົາຈຶ່ງໄດ້ຕິດຕໍ່ໃຫ້ຟາຣາເດມາເຮັດວຽກເປັນຜູ້ຊ່ວຍຈົດບັນທຶກຕ່າງໆໃຫ້ເຂົາເປັນບາງຄັ້ງຄາວ, ຈົນກວ່າເຂົາຈະກັບມາເປັນປົກກະຕິ. ຈົນໃນມື້ໜຶ່ງຜູ້ຊ່ວຍໃນຫ້ອງທົດລອງຄົນໜຶ່ງຖືກໄລ່ອອກ. ເດວີຈຶ່ງໄດ້ຕິດຕໍ່ໃຫ້ຟາຣາເດມາເຮັດວຽກເປັນຜູ້ຊ່ວຍທາງດ້ານເຄມີຂອງເຂົາແບບຖາວອນ. ປີ ຄ.ສ. 1813 ທ່ານໄມເຄິນ ຟາຣາເດ ໄດ້ເລີ່ມເຮັດວຽກທີ່ລາຊະສະມາຄົມແຫ່ງອັງກິດ ແລະ ໄດ້ພັກອາໄສຢູ່ທີ່ຫ້ອງໃຕ້ຫຼັງຄາຂອງສະຖາບັນ. ທ່ານໄດ້ເຮັດວຽກຫຼາຍຢ່າງ ຕັ້ງແຕ່ລ້າງ, ເຮັດຄວາມສະອາດ ແລະ ເກັບເຄື່ອງມືອຸປະກອນໃນຫ້ອງທົດລອງ. ທ່ານໄດ້ເຫັນການເຮັດວຽກຂອງເດວີ. ທີ່ສຳຄັນ, ທ່ານໄດ້ອ່ານໜັງສືຂອງຫ້ອງສະໝຸດຂອງສະຖາບັນ ເຊິ່ງເປັນຄັງຄວາມຮູ້ທີ່ທັນສະໄໝໃນທີ່ສຸດແຫ່ງໜຶ່ງ. ໃນປາຍປີ, ເດວີໄດ້ເດີນທາງໄປຫຼາຍປະເທດ ເພື່ອໄປບັນຍາຍການສະແດງການທົດລອງທາງວິທະຍາສາດ ແລະ ຮັບຫຼຽນກຽດຕິຍົດ. ເດວີຈຶ່ງໃຫ້ຟາຣາເດເດີນທາງໄປກັບເຂົາໃນໜ້າທີ່ຜູ້ຊ່ວຍ ແລະ ເລຂານຸການ. ການເດີນທາງໄປໃນສະຖານທີ່ຕ່າງໆ ເຮັດໃຫ້ທ່ານຫູຕາກວ້າງໄກ ແລະ ທີ່ສຳຄັນເຮັດໃຫ້ທ່ານໄດ້ພົບກັບນັກວິທະຍາສາດ ແລະ ນັກປະດິດຄົນສຳຄັນອີກຫຼາຍທ່ານ. ປີ ຄ.ສ. 1820 ນັກວິທະຍາສາດຫຼາຍທ່ານ ລວມທັງເດວີ ແລະ ວິວລຽມ ພ້ອມທັງນັກວິທະຍາສາດຊາວອັງກິດອີກຄົນໜຶ່ງ ໄດ້ພະຍາຍາມອອກແບບມໍເຕີໄຟຟ້າ ແຕ່ບໍ່ສຳເລັດ. ຟາຣາເດໄດ້ສົນທະນາເລື່ອງນີ້ກັບທັງສອງຄົນ. ຈາກນັ້ນເພິ່ນກໍໄດ້ປະດິດຄິດອຸປະກອນທີ່ເຮັດໃຫ້ເກີດການປິ່ນດ້ວຍແມ່ເຫຼັກໄຟຟ້າ. ອຸປະກອນນີ້ປັດຈຸບັນເອີ້ນຊື່ວ່າ ໂຮໂມໂພລາໂມເຕີ. ມັນສາມາດເຄື່ອນທີ່ເປັນວົງກົມດ້ວຍແຮງແມ່ເຫຼັກ ຮອບເສັ້ນລວດທີ່ແຍ່ລົງໄປໃນບາດອດ ເຊິ່ງບັນຈຸຢູ່ໃນພາຊະນະທີ່ຕິດຕັ້ງແທ່ງແມ່ເຫຼັກເອົາໄວ້. ເມື່ອຈ່າຍກະແສໄຟຟ້າເຂົ້າໄປໃນເສັ້ນລວດ ຈະໝູນຮອບແທ່ງແມ່ເຫຼັກ. ເຖິງວ່າມໍເຕີໄຟຟ້າຂອງຟາຣາເດຈະນຳໄປໃຊ້ງານບໍ່ໄດ້, ແຕ່ມັນໄດ້ສະແດງໃຫ້ເຫັນວ່າ ພະລັງງານໄຟຟ້າສາມາດປ່ຽນເປັນພະລັງງານກົນໄດ້. ເປັນການເລີ່ມຕົ້ນ ແລະ ປູພື້ນຖານເຕັກໂນໂລຢີແມ່ເຫຼັກໄຟຟ້າເອົາໄວ້ແລ້ວ. ໃນຄວາມຕື່ນເຕັ້ນໃນຄວາມສຳເລັດຂອງຜົນງານຊິ້ນນີ້, ຟາຣາເດຈຶ່ງໄດ້ພິມເຜີຍແຜ່ໂດຍທີ່ບໍ່ໄດ້ກ່າວຄວາມຂອບໃຈຕໍ່ເຊີ ອຳຟຣີ ເດວີ ແລະ ວໍລາສຕັນ. ສະນັ້ນຈຶ່ງກໍ່ໃຫ້ເກີດຄວາມຕຶງຄຽດພາຍໃນສະຖາບັນ ແລະ ຄວາມສຳພັນທີ່ຫຼຸດລົງກັບເດວີ ແລະ ອາດເປັນສ່ວນຕໍ່ທີ່ການຟາຣາເດໄດ້ຮັບມອບໝາຍໃຫ້ເຮັດວຽກທາງດ້ານອື່ນ ເພື່ອປ້ອງກັນບໍ່ໃຫ້ຟາຣາເດມີສ່ວນຮ່ວມກັບງານວິໄຈກ່ຽວກັບແມ່ເຫຼັກໄຟຟ້າອີກຫຼາຍປີ. ຄ.ສ. 1831 ຫຼັງຈາກເດວີເສຍຊີວິດ, ຟາຣາເດໄດ້ເຮັດການທົດລອງຫຼາຍຢ່າງ ແລະ ໄດ້ຄົ້ນພົບເລື່ອງທີ່ສຳຄັນທີ່ສຸດຄື ການຊັກນຳແມ່ເຫຼັກໄຟຟ້າ. ຟາຣາເດໄດ້ຄົ້ນພົບການຊັກນຳໄຟຟ້າຈາກການທົດລອງການປັ້ນລວດຫຸ້ມຊະນວນກັບວົງແບນເຫຼັກ 2 ລ້ານ ແຍກເປັນສອງວົງຈອນ, ຈ່າຍກະແສໄຟຟ້າໃຫ້ຄົດລວດອີກວົງຈອນໜຶ່ງ. ປາກົດການນີ້ປັດຈຸບັນເອີ້ນວ່າການຊັກນຳເຊິ່ງກັນແລະກັນ. ຕໍ່ມາ ຟາຣາເດໄດ້ພົບວ່າ ເມື່ອມີການເຄື່ອນທີ່ແທ່ງແມ່ເຫຼັກຜ່ານຄົດລວດ ຈະເກີດມີກະແສໄຟຟ້າໄຫຼຜ່ານຄົດລວດນັ້ນ ແລະ ຫາກມີການເຄື່ອນທີ່ຄົດລວດຜ່ານແທ່ງແມ່ເຫຼັກທີ່ບໍ່ເຄື່ອນທີ່ ກໍຈະເກີດມີກະແສໄຟຟ້າໄຫຼຜ່ານຄົດລວດຄືກັນ. ທ່ານໄມເຄິນ ຟາຣາເດ ໄດ້ເຮັດການທົດລອງຈົນຄົ້ນພົບວ່າ ຂະໜາດຂອງແຮງເຄື່ອນໄຟຟ້າຊັກນຳເປັນອັດຕາສ່ວນໂດຍກົງກັບອັດຕາການປ່ຽນແປງ ໃສ່ກະແສໄຟຟ້າແມ່ເຫຼັກທີ່ສົ່ງຜ່ານເຂດໃນວົງຈອນນັ້ນ. ທ່ານໄມເຄິນ ຟາຣາເດ ໄດ້ເຮັດວຽກຢ່າງໜັກ ປະກອບກັບການດູດດົມສານເຄມີທີ່ໃຊ້ໃນການທົດລອງເປັນປະຈຳ, ຈຶ່ງເຮັດໃຫ້ສຸຂະພາບຂອງທ່ານຊຸດໂຊມລົງຢ່າງໄວວາ. ໃນຕອນທ້າຍຊີວິດຂອງທ່ານ, ທ່ານມີອາການສະໝອງເສື່ອມ. ທ່ານໄມເຄິນ ຟາຣາເດ ເສຍຊີວິດໃນວັນທີ 15 ສິງຫາ ປີ ຄ.ສ. 1867 ລວມອາຍຸທັງໝົດໄດ້ 75 ປີ.